ເກີດເຫດການນ້ຳຕາຊຶມຂ້າມຂອງ ເມື່ອແມ່ ແລະ ຄອບຄົວຂອງຊາວລາວທີ່ເສຍຊີວິດເທິງລົດທົວ ໄດ້ເດີນທາງໄປຮັບສົບພ້ອມກັບຫຼານຊາຍອາຍຸ 5 ປີ ຢູ່ຈັງຫວັດມຸກດາຫານຂອງປະເທດໄທ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ເກີດຂຶ້ນຢູ່ປະເທດໄທ ແລະ ກາຍເປັນຂ່າວໜ້າໜຶ່ງທີ່ມາແຮງທີ່ສຸດໃນໂຊຊຽວຂອງລາວ ແລະ ໂຊຊຽວຂອງໄທ, ລວມທັງສຳນັກຂ່າວຕ່າງໆທີ່ເປັນທີວີ ກໍໄດ້ນຳສະເໜີຂ່າວນີ້ເຊັ່ນດຽວກັນ, ກໍຄືເຫດການຊາວລາວເສຍຊີວິດຢູ່ເທິງລົດທົວ ເຊິ່ງສ້າງຄວາມຊັອກ ແລະ ກະຄວາມຜະວາໃຫ້ກັບຜູ້ທີ່ວ່າຮ່ວມເດີນທາງ. ເຊິ່ງລ່າສຸດເນາະ ກໍມີການອັບເດດຂ່າວອອກມາແລ້ວ ກໍຄືເກີດເຫດການນ້ຳຕາຊຶມຂ້າມຂອງ ເມື່ອແມ່ ແລະ ກະຄອບຄົວຂອງຊາວລາວຄົນດັ່ງກ່າວ ໄດ້ເດີນທາງໄປຮັບສົບຂອງລູກສາວແທ້ໆ ທີ່ເສຍຊີວິດພ້ອມກັບຫຼານຊາຍອາຍຸ 5 ປີ ຢູ່ຈັງຫວັດມຸກດາຫານຂອງປະເທດໄທ, ເຊິ່ງກຳລັງເປັນຂ່າວທີ່ຖືກນຳສະເໜີໃນປັດຈຸບັນ. ຕາມການລາຍງານຂ່າວຂອງແຟນເພຈສຳນັກຂ່າວ CIA ປະເທດໄທວ່າ ຈາກບາງບົວທອງສູ່ຈັງຫວັດມຸກດາຫານຂອງປະເທດໄທ ບໍ່ມີໃຜຄາດຄິດວ່າຈະເປັນການເດີນທາງຄັ້ງສຸດທ້າຍ. ແມ່ ແລະ ຍາດພີ່ນ້ອງເດີນທາງຂ້າມຂອງມາຮັບສົບລູກສາວ ພ້ອມກັບກອດຫຼານຊາຍອາຍຸ 5 ປີ ກັບບ້ານພ້ອມກັນ ຫຼັງເດັກນ້ອຍຕ້ອງເຫັນແມ່ຈາກໄປຕໍ່ໜ້າຕໍ່ຕາ. ໃນຂະນະທີ່ໜ່ວຍງານພັດທະນາສັງຄົມ ແລະ ບ້ານພັກເດັກມຸກດາຫານ ໄດ້ຍື່ນມືເຂົ້າມາຊ່ວຍເບິ່ງແຍງຢ່າງໃກ້ຊິດ. ຈາກກໍລະນີສະຫຼົດໃຈ ຍິງສາວລາວເສຍຊີວິດຢູ່ເທິງລົດທົວປັບອາກາດສາຍ 927-10 ກຸງເທບມະຫານະຄອນ-ມຸກດາຫານ ໃນລະຫວ່າງເດີນທາງກັບພູມລຳເນົາ ພ້ອມກັບລູກຊາຍອາຍຸ 5 ປີ ກ່ອນຈະຮອດສະຖານີຂົນສົ່ງຜູ້ໂດຍສານຈັງຫວັດມຸກດາຫານ ໂດຍພົບສົບນອນເສຍຊີວິດຢູ່ບໍລິເວນດ້ານຫຼັງຂອງທ້າຍລົດ ໃນຂະນະທີ່ລູກຊາຍນັ່ງຮ້ອງໄຫ້ຢູ່ທາງຂ້າງສົບຂອງແມ່ ສ້າງຄວາມສະເທືອນໃຈໃຫ້ກັບຜູ້ທີ່ວ່າເປັນຜູ້ໂດຍສານທາງຄັນລົດ. ເຊິ່ງເຫດການນີ້ເກີດຂຶ້ນໃນຊ່ວງເຊົ້າມືດຂອງວັນທີ 16 ພຶດສະພາ 2026 ທີ່ຜ່ານມາ. ຄວາມຄືບໜ້າລ່າສຸດ ເມື່ອເວລາປະມານ 14 ໂມງຂອງວັນທີ 16 ພຶດສະພາ 2026 ຢູ່ສະຖານີຕຳຫຼວດພູທອນເມືອງມຸກດາຫານ, ນາງ ນວນ ພັນທິລາດ ເປັນແມ່ຂອງນາງ ພອນ ພັນທິລາດ ຜູ້ທີ່ວ່າເສຍຊີວິດ ເຊິ່ງເປັນຊາວບ້ານນາສີດາ ເມືອງຈຳພອນ ແຂວງສະຫວັນນະເຂດ ສປປ ລາວ ໄດ້ເດີນທາງພ້ອມກັບຍາດພີ່ນ້ອງຂ້າມຊາຍແດນຈາກ ສປປ ລາວ ມາຍັງຈັງຫວັດມຸກດາຫານ ເພື່ອຕິດຕໍ່ຮັບສົບຂອງລູກສາວ ແລະ ກະຮັບຕົວຫຼານຊາຍອາຍຸ 5 ປີກັບບ້ານ ໂດຍມີນາງ ຮຸງທິບ ນັນທະສານ ນັກພັດທະນາສັງຄົມຊຳນານການພິເສດ ສຳນັກງານພັດທະນາສັງຄົມ ແລະ ຄວາມໝັ້ນຄົງຂອງມະນຸດ ຈັງຫວັດມຸກດາຫານ ພ້ອມດ້ວຍທ່ານ ອະນຸວັດ ບຸນພັນ ຫົວໜ້າບ້ານພັກເດັກ ແລະ ກະຄອບຄົວຈັງຫວັດມຸກດາຫານ ໄດ້ເດີນທາງເຂົ້າມາອຳນວຍຄວາມສະດວກໃນການຕິດຕໍ່ລາຊະການ ແລະ ກະເຂົ້າເບິ່ງແຍງສະພາບຈິດໃຈຂອງເດັກຊາຍອາຍຸ 5 ປີ ເຊິ່ງຢູ່ໃນພາວະສູນເສຍຢ່າງກະທັນຫັນນຳດ້ວຍ. ບັນຍາກາດພາຍໃນສະຖານີຕຳຫຼວດພູທອນເມືອງມຸກດາຫານ ແມ່ນເຕັມໄປດ້ວຍຄວາມເສົ້າສະຫຼົດໃຈ ເມື່ອຜູ້ເປັນແມ່ເຖົ້າໄດ້ພົບໜ້າຫຼານຊາຍທີ່ຍັງຢູ່ໃນອາການຊຶມເສົ້າ ແລະ ອ່ອນເພຍ ຫຼັງຈາກທີ່ຜ່ານເຫດການສະເທືອນໃຈຈາກການສູນເສຍແມ່ຕໍ່ໜ້າຕໍ່ຕາ. ຍາດຕິພີ່ນ້ອງຕ່າງກໍຊ່ວຍກັນປອບໃຈເດັກນ້ອຍຢ່າງໃກ້ຊິດ. ນາງ ນວນ ໄດ້ໃຫ້ການກັບເຈົ້າພະນັກງານສອບສວນວ່າ ກ່ອນເກີດເຫດ ນາງ ພອນ ຜູ້ທີ່ວ່າເສຍຊີວິດ ໄດ້ເດີນທາງມາທີ່ປະເທດໄທ ຜ່ານດ່ານທາງມຸກດາຫານ-ສະຫວັນນະເຂດ ກໍຄືເປັນຂົວມິດຕະພາບລາວໄທແຫ່ງທີ 2 ມຸກດາຫານ-ສະຫວັນນະເຂດ ກ່ອນຈະເດີນທາງໄປຫາທ້າວ ກໍຄືທ້າວນ້ອຍ ຜູ້ທີ່ວ່າເປັນສາມີ ເຊິ່ງເຮັດວຽກຢູ່ໃນພື້ນທີ່ອຳເພີບາງບົວທອງ ຈັງຫວັດນົນທະບູລີຂອງປະເທດໄທ ໄດ້ພັກອາໄສຢູ່ດ້ວຍກັນໃນໄລຍະໜຶ່ງ. ຈົນກະທັ່ງຊ່ວງແລງຂອງວັນທີ 15 ພຶດສະພາ 2026 ນາງ ພອນ ໄດ້ພາລູກຊາຍອາຍຸ 5 ປີ ເດີນທາງໄປຂຶ້ນລົດໂດຍສານປັບອາກາດຢູ່ທີ່ສະຖານີຂົນສົ່ງກຸງເທບ ໝໍຊິດ 2 ເຊິ່ງເດີນທາງກັບມາຍັງຈັງຫວັດມຸກດາຫານ ໂດຍສານມານຳກັບລົດທົວສາຍ 927-10 ກຸງເທບ ແລະ ກະມຸກດາຫານ ໝາຍເລກທະບຽນກໍຄື 10-998 ມະຫາສາລະຄາມ ແລະ ນັ່ງຢູ່ເບາະຫຼັງໝາຍເລກທີ 34. ໃນລະຫວ່າງການເດີນທາງ, ຜູ້ໂດຍສານທີ່ວ່ານັ່ງໃກ້ຄຽງໄດ້ໃຫ້ຂໍ້ມູນວ່າ ຜູ້ເສຍຊີວິດມີອາການບໍ່ສະບາຍ ແລະ ເຈັບທ້ອງຢ່າງເຫັນໄດ້ຊັດເຈນ. ທັງຍັງເຄີຍຂໍຮ້ອງໃຫ້ເພື່ອນຮ່ວມທາງຊ່ວຍໄປຊື້ນົມໃຫ້ຕັ້ງແຕ່ຕອນຂຶ້ນລົດ, ຈົນກະທັ່ງເມື່ອລົດໃກ້ຈະຮອດສະຖານີຂົນສົ່ງຜູ້ໂດຍສານຈັງຫວັດມຸກດາຫານ, ນາງ ພອນ ໄດ້ລຸກໄປເຂົ້າຫ້ອງນ້ຳ ກ່ອນຈະຍ່າງກັບມາດ້ານທ້າຍຂອງລົດ ແລະ ກະຊຸດຕົວລົງນອນກັບພື້ນ. ຈາກນັ້ນລູກຊາຍໄດ້ຮ້ອງໄຫ້ຢ່າງໜັກ ຈົນຜູ້ໂດຍສານ ແລະ ກະພະນັກງານເທິງລົດເຂົ້າໄປກວດເບິ່ງ ຈຶ່ງພົບວ່າມີການເສຍຊີວິດແລ້ວ. ນາງ ນວນ ໄດ້ກ່າວວ່າ ຕອນທີ່ຊາບຂ່າວຈາກລູກເຂີຍທີ່ໂທລະສັບມາບອກ ແມ່ນແທບບໍ່ຢາກເຊື່ອສິ່ງທີ່ເກີດຂຶ້ນ, ເພາະບໍ່ມີໃຜຄິດວ່າການເດີນທາງກັບບ້ານໃນຄັ້ງນີ້ຈະກາຍເປັນການເດີນທາງຄັ້ງສຸດທ້າຍຂອງລູກສາວ. ຫຼັງຈາກນັ້ນ ນາງ ນວນ ຜູ້ທີ່ວ່າເປັນແມ່ເຖົ້າ ໄດ້ຟ້າວເດີນທາງມາທັນທີ ເພາະຢາກຈະມາເບິ່ງໜ້າລູກເປັນຄັ້ງສຸດທ້າຍ ແລະ ກະມາຮັບຫຼານກັບບ້ານ. ສົງສານຫຼານຫຼາຍ ເພາະວ່າລາວເສຍໃຈ ແລະ ກະຍັງນ້ອຍເກີນໄປທີ່ຈະເຂົ້າໃຈວ່າເປັນຫຍັງແມ່ເຖິງບໍ່ຕື່ນກັບຄືນມາ. ນາງ ງນວນໄດ້ກ່າວດ້ວຍນ້ຳສຽງທີ່ສັ່ນເຄືອ. ທາງດ້ານນາງ ຮົງທິບ ເປີດເຜີຍວ່າ ທັນທີທີ່ໄດ້ຮັບລາຍງານເຫດ, ໜ່ວຍງານພັດທະນາສັງຄົມ ແລະ ຄວາມໝັ້ນຄົງຂອງມະນຸດ ໄດ້ເລັ່ງເຂົ້າມາກວດສອບ ແລະ ກະໃຫ້ການຊ່ວຍເຫຼືອໃນມິຕິດ້ານມະນຸດສະທຳ, ໂດຍສະເພາະເດັກນ້ອຍຢູ່ໃນເຫດການ ແລະ ອາດຈະໄດ້ຮັບຜົນກະທົບທາງຈິດໃຈຈາກການສູນເສຍແມ່ຢ່າງກະທັນຫັນ, ພ້ອມທັງປະສານງານກັບໜ່ວຍງານທີ່ກ່ຽວຂ້ອງ ເພື່ອໃຫ້ການຊ່ວຍເຫຼືອດ້ານສິດທິເດັກ ແລະ ກະອຳນວຍຄວາມສະດວກແກ່ຍາດພີ່ນ້ອງຂອງຜູ້ເສຍຊີວິດຢ່າງເຕັມທີ່. ສ່ວນທ່ານ ອະນຸວັດ ກ່າວວ່າ ສິ່ງສຳຄັນທີ່ສຸດຄືການເບິ່ງແຍງສະພາບຈິດໃຈຂອງເດັກໃຫ້ຮູ້ສຶກປອດໄພ, ບໍ່ຖືກປ່ອຍໃຫ້ຢູ່ໃນສະພາວະຫວາດກົວ ຫຼືວ່າສັບສົນຕາມລຳພັງ. ເຊິ່ງຈາກການເວົ້າລົມພົບປະ, ເດັກນ້ອຍຍັງມີອາການຊຶມ ແລະ ກະເກາະຕິດຍາດພີ່ນ້ອງຢ່າງໃກ້ຊິດຢູ່ຕະຫຼອດເວລາ. ເຈົ້າໜ້າທີ່ຈຶ່ງໄດ້ໃຫ້ການເບິ່ງແຍງຢ່າງໃກ້ຊິດ ຈົນກວ່າແມ່ເຖົ້າ ແລະ ກະຍາດພີ່ນ້ອງຈະຮັບຕົວເດີນທາງກັບຢ່າງຮຽບຮ້ອຍ. ຫຼັງຈາກໃຫ້ປາກຄຳກັບພະນັກງານສອບສວນແລ້ວ, ນາງນວນພ້ອມກັບຍາດພີ່ນ້ອງໄດ້ເດີນທາງໄປຮັບສົບຂອງນາງພອນ ຢູ່ທີ່ໂຮງໝໍມຸກດາຫານ, ໂດຍມີລົດກູ້ຊີບຈາກແຂວງສະຫວັນນະເຂດເດີນທາງມາຮັບສົບກັບຄືນມາຍັງ ສປປ ລາວ ເພື່ອບຳເພັນກຸສົນຕາມຮີດຄອງປະເພນີທາງສາສະໜາຢູ່ທີ່ບ້ານເກີດຕໍ່ໄປ. ອັນນີ້ຄືລາຍລະອຽດຂອງຂ່າວທີ່ວ່າເກີດຂຶ້ນເນາະ, ເປັນຂ່າວທີ່ມາແຮງທີ່ສຸດໃນຕອນນີ້. ສື່ໄທ ແລະ ກະສື່ລາວນຳສະເໜີຂ່າວນີ້ຢ່າງໃກ້ຊິດ, ກໍຄືສຳນັກຂ່າວໃຫຍ່ໆກໍນຳສະເໜີຂ່າວນີ້ເຊັ່ນດຽວກັນ. ກໍຄືບ້ານເກີດຂອງຊາວລາວທີ່ວ່າເສຍຊີວິດ ແມ່ນຢູ່ຕິດກັບບ້ານເກີດຂອງຂ້າພະເຈົ້າເອງເນາະ, ເປັນບ້ານທີ່ວ່າຢູ່ໃກ້ຄຽງກັນ. ສ່ວນຫຼາຍໄວລຸ້ນເຂດນັ້ນບໍ່ຄ່ອຍຮຽນຕໍ່, ມັກພາກັນຂ້າມໄປຂາຍແຫ້ງຢູ່ປະເທດໄທ ເປັນເລື່ອງປົກກະຕິຢູ່ແລ້ວ. ຈັ່ງໃດກໍຕາມ, ສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດດ້ວຍ. ເປັນຂ່າວທີ່ຫຼາຍຄົນບໍ່ຢາກຈະໃຫ້ເກີດຂຶ້ນເນາະ, ແຕ່ວ່າສຸດທ້າຍມັນເກີດຂຶ້ນແລ້ວກໍຕ້ອງໄດ້ທຳໃຈ ແລ້ວກໍຍອມຮັບເນາະ. ອັນນີ້ກໍເຂົ້າອົກເຂົ້າໃຈສຳລັບຜູ້ທີ່ວ່າເປັນຄອບຄົວ, ເລື່ອງຂອງຄວາມເສຍຫາຍນີ້ມັນແທບຈະເປັນເລື່ອງຫຼີກລ່ຽງບໍ່ໄດ້ຢູ່ແລ້ວເນາະ. ຈັ່ງໃດກໍຕາມ, ສະແດງຄວາມເສຍໃຈດ້ວຍ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ກໍຄືເລື່ອງຂອງຂ່າວ ແລ້ວກໍຮູບພາບປາຕາຍຈຳນວນຫຼາຍ ໂດຍທີ່ວ່າບໍ່ຮູ້ສາເຫດຢູ່ນ້ຳແຈ້ງ ກາຍເປັນກະແສຮືຮາໃນສັງຄົມ ແລະ ກະລ່າສຸດທາງການໄດ້ອອກມາຖະແຫຼງການຢ່າງຊັດເຈນແລ້ວເຖິງສາເຫດທີ່ວ່າເຮັດໃຫ້ປາຕາຍຢູ່ສາຍນ້ຳແຈ້ງ ເມືອງວຽງຄຳ ແລະ ເມືອງໂພນໂຮງ ແຂວງວຽງຈັນ. ໃນວັນທີ 11 ພຶດສະພາ 2026 ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພ້ອມດ້ວຍພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງວຽງຈັນ, ຫ້ອງການກະສິກຳສິ່ງແວດລ້ອມເມືອງໂພນໂຮງ ແລະ ນາຍບ້ານນ້ຳແຈ້ງ ບ້ານນາໂພໃຕ້ ລົງກວດກາສະພາບປາຕາຍຢູ່ສາຍນ້ຳແຈ້ງ ເຂດເມືອງວຽງຄຳ ແລະ ເມືອງໂພນໂຮງ ແຂວງວຽງຈັນ. ຜ່ານການລົງຕິດຕາມ ພ້ອມທັງເກັບເອົາຕົວຢ່າງນ້ຳໄປວິເຄາະວິໄຈແລ້ວ, ບວກກັບການສຳພາດປະຊາຊົນໃນເຂດໃກ້ຄຽງ ເຫັນວ່າປາຕາຍນັ້ນແມ່ນຍ້ອນຄຸນນະພາບຂອງນ້ຳມີການປ່ຽນແປງ ເຮັດໃຫ້ຄ່າອອກຊີເຈນທີ່ວ່າລະລາຍໃນນ້ຳ ຫຼືວ່າ DO ມີຄ່າຕ່ຳສຸດກໍຄື 3.13 ມິລລີກຣາມຕໍ່ລິດ. ອາດເກີດຈາກສານອິນຊີວັດຖຸເຈືອປົນໃນແຫຼ່ງນ້ຳມີປະລິມານຫຼາຍ ແລະ ກະເຮັດໃຫ້ຈຸລິນຊີນຳໃຊ້ອອກຊີເຈນເພື່ອການຍ່ອຍສະຫຼາຍອິນຊີວັດຖຸໃນນ້ຳສູງ ເປັນສາເຫດໃຫ້ຄ່າອອກຊີເຈນຫຼຸດລົງ. ເປັນສັນຍານວ່ານ້ຳເລີ່ມເນົ່າ ແລະ ກະມີກິ່ນເໝັນ ເຮັດໃຫ້ປາ ແລະ ກະສັດນ້ຳຂາດອອກຊີເຈນໃນທີ່ສຸດ ແລະ ໃນນ້ຳມີຄ່າຄວາມເປັນດ່າງສູງ ບໍ່ເໝາະແກ່ການດຳລົງຊີວິດຂອງສັດນ້ຳ. ເມື່ອຄ່າ pH ໃຫຍ່ກວ່າ 9 ຫາ 11 ຂຶ້ນໄປ, ທາດແອມໂມເນຍທີ່ວ່າຢູ່ໃນນ້ຳຈະປ່ຽນເປັນແອມໂມເນຍທີ່ວ່າເປັນພິດ, ເກີດເປັນແອມໂມເນຍເນາະ, ເຊິ່ງວ່າສົ່ງຜົນຕໍ່ການຈະເລີນເຕີບໂຕຂອງປາ ແລະ ກະສັດນ້ຳ. ເມື່ອມີການສະສົມເປັນເວລາດົນ, ຈະເຮັດໃຫ້ປາບໍ່ສາມາດທີ່ຈະຢູ່ລອດໃນນ້ຳໄດ້. ຜ່ານການສຳຫຼວດພື້ນທີ່ຕົວຈິງ ຈຶ່ງຮູ້ສາເຫດຕົ້ນຕໍເກີດຈາກໂຄງການຟາມໝູແມ່ພັນ ແລະ ກະໝູຊີ້ນ ຈັງເວີຍຊິງ ປ່ອຍນ້ຳເປິເປື້ອນຈາກການຊະລ້າງຂີ້ໝູອອກຈາກອ່າງພັກນ້ຳສຸດທ້າຍ ໂດຍບໍ່ມີການບຳບັດທີ່ຖືກວິທີ. ເມື່ອເກີດຝົນຕົກໜັກ ເຮັດໃຫ້ອ່າງດັ່ງກ່າວເນາະ ກໍຄືໂຮມໃສ່ກັບຂີ້ໝູເກົ່າ ລົ້ນອ່າງ ໄຫຼລົງສູ່ຫ້ວຍນ້ຳເຕົ້າ ແລະ ກໍໄຫຼລົງສູ່ນ້ຳແຈ້ງ ແລະ ໄຫຼລົງສູ່ນ້ຳແຈ້ງໂດຍກົງ. ເພື່ອສືບຕໍ່ແກ້ໄຂຜົນກະທົບທີ່ເກີດຂຶ້ນ, ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສົມທົບກັບພາກສ່ວນທີ່ກ່ຽວຂ້ອງດຳເນີນການດັ່ງຕໍ່ໄປນີ້. ຂໍ້ທີ 1 ກໍຄືພະແນກກະສິກຳ ແລະ ກະສິ່ງແວດລ້ອມແຂວງວຽງຈັນ ສົມທົບກັບພາກສ່ວນທີ່ກ່ຽວຂ້ອງ ແຈ້ງໂຈະຊົ່ວຄາວການດຳເນີນກິດຈະການຂອງໂຄງການຟາມໝູແມ່ພັນ ແລະ ໝູພັນຊີ້ນ ຈາງເວີຍຊິງ ເພື່ອກວດຄືນການຄຸ້ມຄອງສິ່ງແວດລ້ອມຮອບດ້ານໃຫ້ມີຄວາມຮັບປະກັນ ແລະ ຂໍ້ທີ 2 ກໍຄືກວດຄືນໂຄງການລົງທຶນ ແລະ ກິດຈະການຕ່າງໆ ທີ່ວ່າດຳເນີນກິດຈະການຢູ່ລຽບສາຍນ້ຳແຈ້ງ, ສາຍນ້ຳຕ່າງໆ, ປະເມີນຄວາມສ່ຽງດ້ານສິ່ງແວດລ້ອມ ແລະ ກະວາງແຜນແກ້ໄຂ ແລະ ກະຮັບມືຕໍ່ກັບຜົນກະທົບແຕ່ຫົວທີ. ຂໍ້ທີ 3 ກໍຄືມີການຕິດຕາມຄຸນນະພາບຂອງນ້ຳ ແລະ ກະເກັບຕົວຢ່າງເພີ່ມຕື່ມ ເພື່ອທຳການວິໄຈທາງເຄມີເພີ່ມຕື່ມ ເປັນຕົ້ນແມ່ນ ຄ່າຟອສຟາດ ຟອສຟໍຣັດ ແລະ ກະຄ່າໄນເຕຣດ ໄນໂຕຣເຈນ ແລະ ກະຄ່າອາໂມເນຍາກ ໄນໂຕຣເຈນ ແລະ ຄ່າ COD ໂຄຣມຽມ ແລະ ກະ Total Suspended Solid ແລະ ກະຄ່າຊັນເຟດ. ເຊິ່ງເຈົ້າໜ້າທີ່ກ່ຽວຂ້ອງຈະດຳເນີນການສືບສວນສອບສວນຕໍ່ກັບຜູ້ທີ່ວ່າກະທຳຜິດທີ່ສ້າງຜົນເສຍຫາຍຕໍ່ກັບສິ່ງແວດລ້ອມ ແລະ ສັງຄົມ, ພ້ອມທັງຮັບຜິດຊອບແກ້ໄຂ ແລະ ກະຊົດເຊີຍຜົນກະທົບທີ່ເກີດຂຶ້ນຕາມລະບຽບກົດໝາຍ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ກໍຄືທຸກຄັ້ງທີ່ວ່າຫົວໜ່ວຍທຸລະກິດເອກະຊົນສ້າງຜົນກະທົບຕໍ່ກັບສິ່ງແວດລ້ອມ ແລະ ກະສ່ວນລວມ, ເຮົາມັກຈະບໍ່ຄ່ອຍຮັບຮູ້ວ່າກຸ່ມທຸລະກິດເຫຼົ່ານີ້ໄດ້ຮັບການລົງໂທດແບບໃດແນ່ເນາະ. ສ່ວນຫຼາຍກໍຈະຄືຈະຮູ້ແຕ່ວ່າທີ່ໄປທີ່ມາແບບນີ້ແຫຼະ, ແຕ່ວ່າເລື່ອງການລົງໂທດເຮົາກໍບໍ່ຮູ້ຄືກັນວ່າມັນໜັກເບົາສ່ຳໃດ. ແລະ ການມີຂ່າວວ່າມີສານເຄມີປົນເປື້ອນຈາກຫົວໜ່ວຍທຸລະກິດຮົ່ວໄຫຼລົງສູ່ແມ່ນ້ຳທຳມະຊາດ ຈົນສົ່ງຜົນຕໍ່ລະບົບນິເວດເກີດຂຶ້ນຖີ່ເລື້ອຍໆແບບນີ້ ມັນກະກຳລັງສົ່ງສັນຍານຫຼາຍຢ່າງ, ໂດຍສະເພາະເລື່ອງຂອງການລະເມີດ ແລະ ເລື່ອງຂອງການຖືເບົາຕໍ່ກັບການປະຕິບັດກົດລະບຽບທາງການ ແລະ ກະລວມທັງການລັກລອບນຳໃຊ້ສານເຄມີບາງຢ່າງທີ່ວ່າເປັນອັນຕະລາຍ ຫຼືວ່າເປັນສານຕ້ອງຫ້າມ ແລະ ກະອັນຕະລາຍຕໍ່ສິ່ງທີ່ມີຊີວິດ. ທຸກວັນນີ້ແຫຼ່ງນ້ຳທຳມະຊາດບໍ່ໄດ້ປອດໄພ 100% ຄືກັບເມື່ອກ່ອນ, ໃຊ້ກິນ ໃຊ້ອາບ ໃຊ້ໃນການກະເສດໄດ້ສະບາຍໃຈ ຖ້າວ່າເປັນເມື່ອກ່ອນ, ແຕ່ວ່າທຸກມື້ນີ້ຖ້າຫຼີກໄດ້ກໍຕ້ອງຫຼີກ, ເພາະວ່າແຫຼ່ງນ້ຳຕ່າງໆມີແຕ່ສານປົນເປື້ອນ, ໂດຍສະເພາະເຂດທີ່ມີການເຮັດຟາມຂະໜາດໃຫຍ່ ຫຼືວ່າເຂດທີ່ມີການຂຸດຄົ້ນແຮ່ທາດຕ່າງໆເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.